ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານນ້ຳຫ້ວຍ ເມືອງໜອງແຮດ ແຂວງຊຽງຂວາງ. ໃນການມອບຮັບເຄື່ອງຊ່ວຍເຫຼືອໃນຄັ້ງນີ້ ນຳໂດຍທ່ານ ບຸນຈັນ ສີວົງພັນ ເລຂາພັກແຂວງຊຽງຂວາງ, ມີຄະນະປະຈຳພັກແຂວງ, ຄອບຄົວການນຳ, ນັກທຸລະກິດ, ເລຂາພັກເມືອງ, ພະນັກງານແຂວງ, ເມືອງ ແລະ ພໍ່ແມ່ປະຊາຊົນບ້ານນ້ຳຫ້ວຍ ແລະ ບ້ານຫ້ວຍຄອງເຂົ້າຮ່ວມ. ທ່ານ ບຸນຈັນ ສີວົງພັນ ໄດ້ກ່າວວ່າ ເຄື່ອງທີ່ນຳມາມອບໃນຄັ້ງນີ້ ແມ່ນໄດ້ຮັບການຂົນຂວາຍປະກອບສ່ວນຈາກຄອບຄົວການນຳແຂວງ ແລະ ນັກທຸລະກິດພາຍໃນແຂວງ. ເຄື່ອງທີ່ນຳມາມອບປະກອບມີ ຖັງນ້ຳໃຫຍ່, ທໍ່ນ້ຳ, ເຄື່ອງຄົວເຮືອນ, ເຄື່ອງອຸປະໂພກ ແລະ ບໍລິໂພກ, ລວມມູນຄ່າ 200 ລ້ານກວ່າກີບ ເພື່ອບັນເທົາທຸກໃຫ້ກັບປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸບົວລອຍ. ຜ່ານມາທາງແຂວງ ແລະ ເມືອງ ກໍໄດ້ໃຫ້ການຊ່ວຍເຫຼືອສຸກເສີນ. ຂໍໃຫ້ທາງບ້ານທັງສອງບ້ານ ຈົ່ງຊັບຊ້ອນເຄື່ອງທີ່ມອບດັ່ງກ່າວໃຫ້ແຕ່ລະຄອບຄົວໃຫ້ທົ່ວເຖິງ. ຈົ່ງເລືອກຈຸດທີ່ຈະສ້າງບ້ານໃໝ່ທີ່ເຫັນວ່າເໝາະສົມ ໃຫ້ສົມທົບກັບເມືອງ, ພະແນກການ ເພື່ອສຳຫຼວດ ແລະ ອອກແບບ. ອຳນາດການປົກຄອງບ້ານ ຈົ່ງສຶກສາອົບຮົມການເມືອງແນວຄິດໃຫ້ກັບພໍ່ແມ່ປະຊາຊົນ, ເຕົ້າໂຮມຄວາມສາມັກຄີໃຫ້ແໜ້ນແຟ້ນ, ພ້ອມກັນສ້າງສາພັດທະນາຄອບຄົວ, ສືບຕໍ່ປູກຝັງ, ລ້ຽງສັດໃຫ້ກາຍເປັນສິນຄ້າ. ໂອກາດນີ້ ທ່ານ ວັນໄຊ ກືວັງເນັງ ເລຂາພັກເມືອງ ເມືອງໜອງແຮດ ແລະ ຄະນະບ້ານນ້ຳຫ້ວຍ, ບ້ານຫ້ວຍຄອງ ໄດ້ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນທີ່ການນຳແຂວງ, ນັກທຸລະກິດໄດ້ຊ່ວຍເຫຼືອບ້ານໃຫ້ທິດຊີ້ນຳ ເພື່ອຫາຈຸດຕັ້ງບ້ານໃໝ່. ຂໍໃຫ້ທາງແຂວງ, ເມືອງ ລົງໃກ້ຊິດຕິດແທດກັບບ້ານຕື່ມອີກ ເພື່ອວາງແຜນຜັງຂອງບ້ານໃຫ້ເໝາະສົມ. ໃນວັນທີ 11 ທັນວາ 2025, ທີມງານໂທລະພາບນະຄອນຫຼວງວຽງຈັນ ໄດ້ມີໂອກາດລົງພື້ນທີ່ສຳພາດແມ່ຕຸ້ຍ ຊາວກະສິກອນຢູ່ບ້ານໂນນຫວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເປັນຜູ້ປະກອບອາຊີບກະສິກຳມາໄດ້ 30 ກວ່າປີ ແລະ ໄດ້ສ້າງປະສົບການການປູກຝັງຢ່າງຕໍ່ເນື່ອງ. ເຊິ່ງແມ່ຕຸ້ຍເຄີຍຜ່ານຫຼາຍອາຊີບ, ແຕ່ດ້ວຍຄວາມຮັກ ແລະ ຄວາມຜູກພັນກັບການເຮັດກະສິກຳ ຈຶ່ງເຮັດໃຫ້ເພິ່ນເລືອກເອົາການເຮັດສວນເປັນອາຊີບຫຼັກຈົນຮອດປັດຈຸບັນ. ສວນຜັກຂອງແມ່ຕຸ້ຍແມ່ນຈະປູກຜັກຫຼາຍຊະນິດເຊັ່ນ ຜັກກາດຂາວ, ບຣອກໂຄລີ, ສະຫຼັດກອບ, ຜັກກາດນາ, ຜັກກາດຊອນ ແລະ ຜັກອື່ນໆຕາມລະດູການ. ໄລຍະນີ້ແມ່ນໄລຍະເກັບກ່ຽວ, ເຮັດໃຫ້ມີແມ່ຄ້າຈາກຫຼາຍພື້ນທີ່ເຂົ້າມາສັ່ງຈອງຜັກລ່ວງໜ້າ ຈົນເກືອບບໍ່ພໍຕໍ່ຄວາມຕ້ອງການ. ນອກຈາກນັ້ນ, ຜັກບາງຊະນິດທີ່ປູກໃນໄລຍະເດືອນປາຍ ກໍສາມາດເກັບກ່ຽວຈຳໜ່າຍໄດ້ແລ້ວ, ເຮັດໃຫ້ສວນມີຜະລິດຕະພັນອອກສູ່ຕະຫຼາດຢ່າງຕໍ່ເນື່ອງ. ເຊິ່ງອາຊີບຊາວສວນຖືເປັນວິຖີຊີວິດທີ່ຕ້ອງອາໄສຄວາມອົດທົນ ແລະ ການເຮັດໃນສິ່ງທີ່ຮັກ. ການປູກຜັກບໍ່ພຽງແຕ່ເປັນອາຊີບໃຫ້ລາຍໄດ້, ແຕ່ຍັງເປັນການສ້າງອາຫານທີ່ປອດໄພ ແລະ ຊ່ວຍຫຼຸດຄ່າໃຊ້ຈ່າຍໃນຄອບຄົວ. ເພິ່ນກ່າວວ່າ, ການເຮັດອາຊີບກະສິກຳແມ່ນອາຊີບທີ່ຊື່ສັດ. ຢາກໄດ້ກິນດີ, ຢາກມີລາຍໄດ້, ກໍຕ້ອງລຸກຂຶ້ນສູ້ ແລະ ລົງແຮງໃຫ້ເຕັມທີ່. ຄືວ່າແມ່ກໍເຮັດມາຫຼາຍອັນລະຫັ້ນນະ, ໄປຄ້າໄປຂາຍ, ຄືວ່າດວງເຮົາບໍ່ເຂົ້າກໍບໍ່ຮູ້ເນາະ. ແຕ່ວ່າຄັນມາເຮັດໄຮ່ເຮັດສວນນີ້ກໍຄືວ່າຍັງມີເງິນເກັບເງິນທ້ອນກ່ອນແນວອື່ນຫັ້ນນະ. ເຖິງວ່າເຮົາຊິຈ້າງຫຼາຍໆອັນກໍຊ່າງ, ແຕ່ສະຫຼຸບຄືເຮົາຊິເຫັນເງິນເປັນກ້ອນເປັນຫົວກ່ອນແນວອື່ນຊີ້ນະ. ກໍເລີຍມາຕັດສິນໃຈເຮັດແຕ່ນີ້. ແຕ່ວ່າອາຊີບເປັນຫຼັກກໍຄືອັນນີ້ແຫຼະ. ແຕ່ວ່າຄອບຄົວກໍເຮັດມາຫຼາຍໆອັນລະ. ແຕ່ກີ້ກໍມີຮ້ານຂາຍເຄື່ອງ, ກໍຜົວກໍຊຸກລໍ້ຕະຫຼາດເນາະ. ກໍລົ້ມຫົວຫົວສຸບ, ລົ້ມຂາຂາສຸບ ຄືຜູ້ເຖົ້າເພິ່ນວ່າຫັ້ນແຫຼະ. ແຕ່ວ່າມາຢືນຢູ່ກໍຄືເຮັດອັນນີ້ ແລ້ວກໍລ້ຽງງົວລ້ຽງຫຍັງໄປນຳຫັ້ນນະ. ການດູແລກໍຕ້ອງໄດ້ໃສ່ໃຈເບິດທຸກສິ່ງຢ່າງຫັ້ນແຫຼະ. ແຕ່ວ່າຕົ້ນທຶນນີ້ກໍຫຼາຍ, ແຕ່ກີ້ຫັ້ນກໍຊິອາດບໍ່ຫຼາຍ, ແຕ່ເຮົາກໍບໍ່ໄດ້ປູກຫຼາຍເດ້ເນາະ ແຕ່ກີ້ເນາະ. ແຕ່ວ່າດຽວນີ້ເຮົາຄື ແມ້ແຕ່ເຮັດນາຜັກທຸກສິ່ງຢ່າງໄດ້ຈ້າງເບິດ, ຄືລູກໆເຫັນຈັ່ງຊີ້ແຫຼະ, ຕັດຜັກໃສ່ຝຸ່ນອີ່ຫຍັງ, ເພາະວ່າມີແຕ່ສອງຜົວເມຍເດ້. ຜູ້ຜົວກໍພຸ້ນຢູ່ໂຊນນັ້ນ ລະມີແຕ່ຈ້າງລູກຈ້າງຫຼານມາຊ່ອຍ, ກໍຕົ້ນທຶນກໍຫຼາຍຢູ່. ແຕ່ວ່າຖາມວ່າມັນຜັກເປັນລາຄາ ກໍຄືວ່າເຮົາຊິເສຍສ່ວນໜຶ່ງ ເຮົາໄດ້ສອງສ່ວນຊີ້ນະ. ຜັກຢູ່ໃນສວນເຮົານີ້ຫວາ ກໍມີຫຼາຍອັນຢູ່ລູກ, ເພາະວ່າຖ້າວ່າໂຕໜຶ່ງຖືກ ໂຕໜຶ່ງແພງຊີ້ ມັນກໍຄືມາດຶງກັນ. ກໍຄືສວນເຮົາຊີ້ກໍມີສະຫຼັດ ແລ້ວກໍມີກາດຂາວ ແລ້ວກໍມີມົກໂຄລີ ແລ້ວກໍອັນນັ້ນກະຫຼ່ຳດອກ ອັນຂາວເນາະ, ດອກຂາວດອກຂຽວ ຄືປະຊາຊົນເຮົາເອີ້ນເນາະ. ແລ້ວກະມີສະຫຼັດກາດຊອມອີ່ຫຍັງນີ້ແຫຼະ, ແລ້ວກະຮ່ອງເຕ້ ຕີນໝີ ຢາກວ່າຄົບຜັກພຸ້ນນະລູກ. ກະຈັ່ງຊີ້ແຫຼະນີ້ ບ່ອນເລັກບ່ອນນ້ອຍໄປຊີ້ແຫຼະ. ຂ ຂົາເຈົ້າກໍມາເອົາ ຜູ້ນັ້ນສັ່ງ 50 ໝື່ນ ຜູ້ນີ້ສັ່ງ 40 ໝື່ນ ຈັ່ງຊີ້ ຄືເຮົາຈັດໄວ້ໃຫ້ເລີຍ. ຖ້າວ່າຄືລະດູການອັນຜັກໂຕນີ້ເກັບກ່ຽວເນາະ ກໍຊິໄດ້ເຮັດແບບອັນນີ້ແຫຼະ. ແຕ່ລະມື້ຫັ້ນກໍຄືຕັດສະຫຼັດແດ່ ແລ້ວກໍຕັດອັນນີ້ແດ່ ແຕ່ວ່າຄັນແມ່ນອັນກະຫຼ່ຳດອກອອກ ກໍຄືໄດ້ຕັດກະຫຼ່ຳດອກຈັ່ງຊີ້ນະ. ແລ້ວຕ້ອງ ຄືເຮົາອອກຈັ່ງຊີ້ແລ້ວ ເຮົາກໍຕຽມໄຖເດ້ນີ້ ເກັບອັນນີ້ອອກ ເກັບໃບອີ່ຫຍັງມັນອອກ ແລ້ວກໍຄືໄຖ ແລ້ວກໍເອົາມາໃສ່ໃໝ່ເລີຍນະ ບໍ່ໃຫ້ມັນເສຍເວລາ ເພາະວ່າລະດູການຂອງເຮົາມັນກໍບໍ່ຫຼາຍ ຊ່ວງຫາເງິນເຮົາຄືມີແຕ່ຍາມນີ້. ຖ້າເລີກອອກຈາກສວນແລ້ວກໍຄືເອົານາ ເຮັດນາໃສ່ຊີ້ນະລູກ ກໍສາມາດກຸ້ມຄອບຄົວເຮົາໄດ້ ແລ້ວກໍມີເງິນເກັບເງິນທ້ອນ ເຮົາຫາກິນ ເຮົາຫາຊ່ວງນີ້ ເຮົາຍັງອັນໃຊ້ໄປຮອດລະດູຝົນອີ່ຫຍັງໄດ້ສຳບາຍຫັ້ນນະ. ຄືວ່າ ຄືແມ່ສອນຫັ້ນແຫຼະວ່າ ອັນຖິ້ມສ່ວນໜຶ່ງໄດ້ສອງສ່ວນຊີ້ນະ ເຖິງວ່າເຮົາຊິຈ້າງຫຼາຍ ແຕ່ກໍລາຍໄດ້ຫັ້ນ ກໍຄືວ່າ ອັນຊິດີກວ່າແນວອື່ນຢູ່ຫັ້ນນະ. ຕາມແມ່ເຮັດມາກໍບໍ່ແມ່ນວ່າເຮັດບຶດໜຶ່ງບຶດດຽວເດ້ ແມ່ກໍເຮັດມາແຕ່ອັນເລີ່ມເປັນສາວວ່າຊັ້ນເຖາະໄປ 14 15 ຄືເລີ່ມເຮັດສວນ. ປັດຈຸບັນດຽວນີ້ກໍ 49 ປີແລ້ວ ກໍຍັງເຮັດສວນຢູ່ຄືເກົ່າ. ເອົາຜົວມາກໍມາເຮັດສວນນຳກັນຈັ່ງຊີ້ນະລູກ. ຄອບຄົວກໍ ກໍຖືວ່າບໍ່ເຖິງຂັ້ນວ່າຊິລວຍ ແຕ່ກໍບໍ່ຂາດຢູ່ຂາດກິນຊີ້ນະລູກ. ກໍຍ້ອນສວນນີ້ແຫຼະ ເພາະວ່າແມ່ເຮັດອາຊີບມາຫຼາຍອັນ ແລ້ວກໍຄືບໍ່ທໍ້ເຮັດສວນ. ສຳລັບການເຮັດສວນຂອງແມ່ຕຸ້ຍ ແມ່ນເປັນການປະສົມປະສານລະຫວ່າງປະສົບການ, ຄວາມຂະຫຍັນ ແລະ ຄວາມຮັກໃນອາຊີບ, ຈຶ່ງເຮັດໃຫ້ສວນຂອງເພິ່ນກາຍເປັນແຫຼ່ງຜັກທີ່ໄດ້ຮັບຄວາມສົນໃຈຈາກຜູ້ຊື້ຕະຫຼອດມາ. ມີຂຶ້ນໃນວັນທີ 12 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ເຢຍເກີຢ່ານ ນຈ ຈົງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ, ທີ່ປຶກສາສວນບັນດາເຜົ່າ, ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ, ພ້ອມມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້ ທ່ານ ພູວົງ ພະມີສິດ ໄດ້ລາຍງານການຈັດງານ ແລະ ຈຸດປະສົງຂອງບຸນໜໍ່ເປເຈົ້າ ທີ່ໄດ້ຈັດຂຶ້ນຢູ່ທີ່ສວນບັນດາເຜົ່າ ເປັນປະຈຳທຸກໆປີວ່າ ພວກເຮົາໄດ້ສືບຕໍ່ຈັດງານມາເປັນປີທີ 8 ແລ້ວ ແລະ ໃນປີນີ້ໄດ້ເລີ່ມດຳເນີນງານໃນລະຫວ່າງວັນທີ 12 ຫາ 14 ທັນວາ 2025 ເຊິ່ງສະເພາະປີນີ້ພິເສດ ສວນບັນດາເຜົ່າຮ່ວມກັບເມືອງນາຊາຍທອງ ກໍຄືການນຳເມືອງ ພ້ອມດ້ວຍບັນດາຫ້ອງການຕ່າງໆ ກໍໄດ້ເອົາໃຈໃສ່ໃຫ້ທິດຊີ້ນຳໃນການຈັດງານໃນຄັ້ງນີ້ຢ່າງໃກ້ຊິດຕິດແທດ ແລະ ຍັງມີສີ່ບ້ານທີ່ໄດ້ເຂົ້າມາຮ່ວມນຳພວກເຮົາໃນປີນີ້ເຊັ່ນ ບ້ານດ່ານຊີ, ບ້ານນາສ້ຽວ, ບ້ານປາກແຮດ ແລະ ບ້ານໂພໄຊອີກດ້ວຍ. ພາຍໃນງານມີການວາງສະແດງຂາຍສິນຄ້າບັນດາເຜົ່າ ເຊິ່ງມີຫຼາກຫຼາຍສິນຄ້າ ທັງເປັນສິນຄ້າໂອດອບ ແລະ ທົ່ວໄປ, ມີການແຂ່ງຂັນປະກວດນັກຮ້ອງສຽງດີ, ປະກວດນາງສາວງາມເຜົ່າມົ້ງນະຄອນຫຼວງວຽງຈັນ. ນອກນັ້ນຍັງມີການປະຕິບັດຕາມຮີດຄອງປະເພນີປີໃໝ່ຂອງເຜົ່າມົ້ງເຊັ່ນ ວຽນຫຍ້າຄາ ແລະ ແກວ່ງໄກ່, ສູ່ຂວັນຜູກແຂນ, ຕຳເຂົ້າປ່ຽງ, ໂຍນໝາກຄອນ ແລະ ແຂ່ງຂັນກິລາຍິງໜາກເກັກ, ຕີໝາກຂ່າງ, ຊົນງົວອີກດ້ວຍ. ຈຸດປະສົງໃນການຈັດງານໃນປີ 2026 ນີ້ ເພື່ອເປັນການສົ່ງເສີມການທ່ອງທ່ຽວພາຍໃນໃຫ້ດີຂຶ້ນ ແລະ ເປັນການຮັກສາຮີດຄອງປະເພນີວັດທະນະທຳອັນດີງາມນີ້ໄວ້, ສົ່ງເສີມໃຫ້ບັນດານ້ອງໆ ບໍ່ວ່າຈະເປັນການປະກວດນັກຮ້ອງ ແລະ ການປະກວດນາງສາວງາມເຜົ່າມົ້ງນີ້ ຊ່ວຍສົ່ງເສີມໃຫ້ເຂົາເຈົ້າກ້າສະແດງອອກ, ເປັນເວທີໜຶ່ງທີ່ໃຫ້ນ້ອງໆເຂົ້າມາເປັນບ່ອນຝຶກຝົນຫຼໍ່ຫຼອມຕົນເອງ, ໃຫ້ຕົນເອງມີຄວາມກ້າຫານ ແລະ ໄດ້ຮັບຄວາມຮູ້ຄວາມສາມາດ ພ້ອມທັງປະສົບການອອກໄປສູ່ສັງຄົມ, ເພາະວ່າເວທີນີ້ເຄີຍສ້າງນາງສາວງາມມີຄຸນນະພາບ, ສາມາດໄປແຂ່ງຂັນໄດ້ເຖິງເວທີລະດັບໂລກມາແລ້ວ. ນ້ອງໆທີ່ໄດ້ຮັບຕຳແໜ່ງກໍລ້ວນແລ້ວແຕ່ເປັນບຸກຄົນທີ່ມີຄວາມຮູ້ຄວາມສາມາດ ເຂົ້າໄປຮັບໃຊ້ສັງຄົມ, ເຮັດກິດຈະກຳດີໆ ເປັນແບບຢ່າງໃຫ້ແກ່ນ້ອງໆລຸ້ນຫຼັງ ແລະ ຍັງສະແດງໃຫ້ເຫັນວ່າ ຜູ້ຍິງຊົນເຜົ່າມົ້ງກໍມີຄວາມສາມາດບໍ່ແພ້ຊົນເຜົ່າອື່ນໆ. ໂດຍລວມແລ້ວ, ການຈັດງານນີ້ຂຶ້ນມາທຸກປີ ເພື່ອຢາກສົ່ງເສີມຄວາມສາມັກຄີບັນດາເຜົ່າ, ຮັກສາຮີດຄອງປະເພນີ, ສົ່ງເສີມໃຫ້ຜູ້ເຂົ້າມາປະກວດໄດ້ຮັບສິ່ງທີ່ດີໆກັບໄປ ແລະ ງານນີ້ກໍມີກິດຈະກຳອັນໜຶ່ງເປັນປະຈຳຂອງສວນບັນດາເຜົ່າ, ເພາະພະນັກງານພວກເຮົາສ່ວນຫຼາຍກໍແມ່ນຄົນເຜົ່າມົ້ງ, ກໍຢາກໃຫ້ເຂົາເຈົ້າໄດ້ຫຼິ້ນໄດ້ກິນໄປພ້ອມກັນ. ດັ່ງນັ້ນ, ໃນປີນີ້ພວກເຮົາຈຶ່ງໄດ້ປ່ຽນຊື່ຈາກສວນພຶກສາມາເປັນສວນບັນດາເຜົ່າ, ເພາະພວກເຮົາເນັ້ນໃສ່ການສົ່ງເສີມວັດທະນະທຳບັນດາເຜົ່າ. ພ້ອມນີ້ພາຍໃນງານຍັງໄດ້ຮັບຊົມບັນດາກິດຈະກຳຕ່າງໆ ທີ່ທາງຄະນະຈັດງານໄດ້ຈັດຂຶ້ນ, ບໍ່ວ່າຈະເປັນ ການແຂ່ງຂັນງົວຊົນ, ວຽນຫຍ້າຄາ ແລະ ແກວ່ງໄກ່ອ້ອມຫຼັກ, ພິທີບາສີສູ່ຂວັນ ແລະ ກິດຈະກຳການສະແດງສິລະປະອື່ນໆຕື່ມອີກ. ຈັດຂຶ້ນໃນວັນທີ 10 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ ແລະ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ມີບັນດາລັດຖະມົນຕີ, ເອກອັກຄະລັດຖະທູດປະເທດສະມາຊິກສະຫະພາບເອີຣົບປະຈຳລາວ, ພ້ອມດ້ວຍຜູ້ຕາງໜ້າຈາກພາກລັດ, ເອກະຊົນ, ອົງການຈັດຕັ້ງສັງຄົມ ແລະ ຄະນະທູຕານຸທູດຕ່າງປະເທດປະຈຳລາວເຂົ້າຮ່ວມ. ໃນໂອກາດອັນສະຫງ່າລາສີນີ້, ທ່ານ ທອງສະຫວັນ ພົມວິຫານ ແລະ ທ່ານ ມາກ ກາລາເຮີ ໄດ້ໃຫ້ກຽດຂຶ້ນກ່າວມີຄຳເຫັນ, ໂດຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງການພົວພັນຮ່ວມມືສອງຝ່າຍ ທີ່ໄດ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ ໃນຕະຫຼອດໄລຍະຫ້າທົດສະວັດທີ່ຜ່ານມາ, ບົນພື້ນຖານຄວາມໄວ້ເນື້ອເຊື່ອໃຈຊຶ່ງກັນແລະກັນ, ຄວາມເຄົາລົບນັບຖືຊຶ່ງກັນແລະກັນ ແລະ ມີຜົນປະໂຫຍດຮ່ວມກັນ, ພ້ອມທັງຍົກໃຫ້ເຫັນເຖິງຜົນສຳເລັດອັນຍິ່ງໃຫຍ່ໃນຫຼາຍຂົງເຂດການຮ່ວມມື ເປັນຕົ້ນແມ່ນດ້ານການເມືອງ ສືບຕໍ່ໄດ້ຮັບການສົ່ງເສີມໂດຍຜ່ານການແລກປ່ຽນ, ພົບປະຢ້ຽມຢາມຂອງຄະນະຜູ້ແທນລະດັບສູງຂອງສອງປະເທດ, ດ້ານເສດຖະກິດສອງຝ່າຍມີຄວາມພະຍາຍາມຢ່າງເຕັມທີ່ ເພື່ອໃຫ້ບັນລຸມູນຄ່າການຄ້າ ແລະ ການລົງທຶນທີ່ສູງຂຶ້ນກວ່າເກົ່າ, ໂດຍການສົ່ງເສີມໃຫ້ນັກທຸລະກິດ ແລະ ນັກລົງທຶນມາສຳຫຼວດເຖິງຄວາມເປັນໄປໄດ້ໃນຂະແໜງການທີ່ມີຄວາມສົນໃຈ ແລະ ຄົ້ນຫາທ່າແຮງບົ່ມຊ້ອນຮ່ວມກັນ. ດ້ານວັດທະນະທຳສັງຄົມ, ຝ່າຍ EU ໄດ້ໃຫ້ການຊ່ວຍເຫຼືອຢ່າງຕໍ່ເນື່ອງ ແລະ ປະກອບສ່ວນອັນສຳຄັນເຂົ້າໃນພາກການພັດທະນາເສດຖະກິດສັງຄົມຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມທັງການຮ່ວມມືໃນຂອບຫຼາຍຝ່າຍ ກໍໄດ້ໃຫ້ການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ, ໂດຍສະເພາະໃນຂອບອາຊຽນ ແລະ ສະຫະປະຊາຊາດ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ຍັງໄດ້ເນັ້ນຢ້ຳວ່າ ສະຫະພາບເອີຣົບເປັນໜຶ່ງໃນບັນດາຄູ່ຮ່ວມມືພັດທະນາທີ່ສຳຄັນທີ່ສຸດ, ເຊິ່ງມີບົດບາດສຳຄັນໃນການສົ່ງເສີມການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງໄດ້ຖືໂອກາດນີ້ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະແດງຄວາມຂອບໃຈເປັນຢ່າງສູງຕໍ່ສະຫະພາບເອີຣົບ ສຳລັບການສະໜັບສະໜູນ ແລະ ເອື້ອເຟື້ອເຜື່ອແຜ່ອັນລ້ຳຄ່າຕໍ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນເວລາຫຼາຍກວ່າຫ້າທົດສະວັດທີ່ຜ່ານມາ, ພິເສດແມ່ນການໝັ້ນໝາຍຂອງສະຫະພາບເອີຣົບ ເພື່ອສືບຕໍ່ໃຫ້ການສະໜັບສະໜູນປະເທດລາວ ພາຍຫຼັງຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ LDC ໃນປີ 2026 ໂດຍສະເພາະແມ່ນຄວາມພະຍາຍາມໃນການພັດທະນາແບບຍືນຍົງ ແລະ ຮອບດ້ານ ເພື່ອຮັບປະກັນແຜນຍຸດທະສາດການຂ້າມຜ່ານອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມຈັດຂຶ້ນວັນທີ 8 ທັນວາ 2025 ຢູ່ອົງການໄອຍະການປະຊາຊົນສູງສຸດ, ໂດຍການເປັນປະທານຂອງສະຫາຍ ພຸດທະວົງ ບົວລະພາ ຫົວໜ້າກົມຮ່ວມມືກັບຕ່າງປະເທດ ອອປສ, ມີຄະນະໜ່ວຍພັກ, ຜູ້ຕາງໜ້າຈາກກົມຈັດຕັ້ງພະນັກງານ ແລະ ກົມກວດກາ, ບັນດາສະມາຊິກພັກສົມບູນພາຍໃນຫົວໜ່ວຍກົມຮ່ວມມືກັບຕ່າງປະເທດເຂົ້າຮ່ວມ. ໃນກອງປະຊຸມໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ເປັນຕົ້ນແມ່ນຄະນະໜ່ວຍພັກ, ສະມາຊິກພັກໄດ້ເປັນເຈົ້າການນຳພາຈັດຕັ້ງປະຕິບັດໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ບົນພື້ນຖານຖືເອົາການດຳເນີນຊີວິດການເມືອງພາຍໃນພັກ ຕິດພັນກັບການເຮັດວຽກງານສຶກສາອົບຮົມການເມືອງ, ນຳພາແນວຄິດ ແນໃສ່ເຮັດໃຫ້ພະນັກງານ, ສະມາຊິກພັກພາຍໃນກົມມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງພັກ, ມີຄວາມເອົາໃຈໃສ່ຕໍ່ອຸດົມການຂອງພັກ, ພາຍໃນພັກມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ຮັກສາໄດ້ຄວາມໜັກແໜ້ນທາງດ້ານຄຸນທາດການເມືອງ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ມີຄວາມກະຕືລືລົ້ນຕໍ່ການປະຕິບັດໜ້າທີ່ການເມືອງພາຍໃນກົມກອງໄດ້ເປັນຢ່າງດີ. ໃນຕອນທ້າຍນີ້ ສະຫາຍ ພຸດທະວົງ ບົວລະພາ ຍັງໄດ້ເນັ້ນໜັກໃຫ້ໜ່ວຍພັກເອົາໃຈໃສ່ສຶກສາອົບຮົມວຽກງານການເມືອງແນວຄິດ ຕິດພັນກັບການສ້າງມະຫາຊົນເຂົ້າພັກເພີ່ມຂຶ້ນ, ເສີມຂະຫຍາຍທາດແທ້ຂອງພັກ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປັບປຸງແບບແຜນວິທີການເຮັດວຽກລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ຕິດພັນກັບການສ້າງຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ. ພ້ອມກັນເຮັດສຳເລັດທຸກໜ້າທີ່ທີ່ພັກລັດມອບໝາຍ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ໄດ້ຕາມຄາດໝາຍທີ່ວາງໄວ້. ຮອບ 105 ປີ, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໄດ້ກ່າວເຖິງປະທານໄກສອນ ພົມວິຫານ ວ່າ ການຊີ້ນຳນຳພາຂອງພັກພາຍໃຕ້ການນຳພາຂອງປະທານໄກສອນ ພົມວິຫານ ພາຍຫຼັງສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັ້ນແມ່ນໄລຍະຕົ້ນຂອງການປະຕິບັດໜ້າທີ່ແຫ່ງການປົກປັກຮັກສາໝາກຜົນຂອງການປະຕິວັດ ແລະ ໜ້າທີ່ໃນການພັດທະນາປະເທດຊາດ ດ້ວຍການຫຳບາດແຜສົງຄາມ, ປັບປຸງເສດຖະກິດສັງຄົມ, ຟື້ນຟູການຜະລິດຄືນໃໝ່, ປົວແປງຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄປພ້ອມໆກັບການຕໍ່ຕ້ານການປອງຮ້າຍ, ມ້າງເພທຳລາຍຢ່າງບໍ່ລົດລະຈາກອິດທິກຳລັງປໍລະປັກ ໄດ້ສຳເລັດຜົນຢ່າງໃຫຍ່ຫຼວງ ເພື່ອເປັນກຳລັງແຮງໃຫ້ແກ່ການສືບຕໍ່ນຳພາປວງຊົນລາວທັງຊາດ ປົກປັກຮັກສາ ແລະ ສ້າງລະບອບໃໝ່. ຈາກນັ້ນ ໄດ້ວາງແນວທາງປ່ຽນແປງໃໝ່ ເພື່ອສືບຕໍ່ບູລະນະແນວທາງນະໂຍບາຍ ເພື່ອກ້າວເດີນຕໍ່ໄປຢ່າງໜັກແໜ້ນ. ທ່ານໄກສອນ ພົມວິຫານ ໄດ້ນຳເອົາທິດສະດີປະຕິວັດ ສົມທົບກັບຂະບວນການຮັກຊາດຂອງປະຊາຊົນລາວບັນດາເຜົ່າຢ່າງກົມກຽວ ໂດຍໝູນໃຊ້ຫຼັກມູນທິດສະດີມາກສ໌ ເລນິນ ຢ່າງປະດິດສ້າງ ແລະ ສອດຄ່ອງກັບສະພາບຈຸດພິເສດຕົວຈິງຂອງປະເທດເຮົາ. ເອົາຂະບວນການຮັກຊາດຕິດພັນກັບຂະບວນການປະຕິວັດຂອງໂລກ, ນຳພາຈັດຕັ້ງກອງຕະລຸມບອນປະກອບອາວຸດ, ປຸກລຸກຂົນຂວາຍປະຊາຊົນ ແລະ ສ້າງໄດ້ກຳລັງປະກອບອາວຸດທີ່ຕິດພັນກັບການກໍ່ສ້າງຮາກຖານການເມືອງ ແລະ ສ້າງໄດ້ຖານທີ່ໝັ້ນປະຕິວັດຂຶ້ນຢູ່ແຂວງຫົວພັນ, ທັງໄດ້ປະສົມປະສານການເຄື່ອນໄຫວກັບກອງກຳລັງປະກອບອາວຸດ ແລະ ຖານທີ່ໝັ້ນປະຕິວັດແຫ່ງອື່ນໆໃນທົ່ວປະເທດ. ໄດ້ນຳພາເຕົ້າໂຮມກອງໂຄສະນາຂົນຂວາຍປະກອບອາວຸດປະຕິວັດຈາກນັ້ນ ໄດ້ປະກາດສ້າງຕັ້ງເປັນກອງທັບລາວອິດສະຫຼະຂຶ້ນ ໃນວັນທີ 20 ມັງກອນ 1949 ຊຶ່ງແມ່ນວັນສ້າງຕັ້ງກອງທັບປະຊາຊົນລາວໃນປັດຈຸບັນ. ປະທານໄກສອນ ພົມວິຫານ ໄດ້ຮ່ວມກັບບັນດາສະຫາຍນັກປະຕິວັດ ສ້າງຕັ້ງແນວລາວອິດສະຫຼະຂຶ້ນເປັນອົງການສຳພັນທະພາບແນວໂຮມແຫ່ງຊາດເປັນຄັ້ງທຳອິດໃນປະຫວັດສາດ. ປະທານປະເທດກ່າວອີກວ່າ ໃນເກືອບ 40 ປີແຫ່ງການປະຕິບັດແນວທາງປ່ຽນແປງໃໝ່ ທີ່ມີຜົນສຳເລັດຢ່າງເປັນຮູບປະທຳມານັ້ນ ໄດ້ເປັນທີ່ຮັບຮູ້ກັນດີວ່າ ແນວຄິດຈິນຕະນາການຂອງປະທານໄກສອນ ພົມວິຫານ ເປັນພື້ນຖານໃຫ້ແກ່ການກຳນົດນະໂຍບາຍ ແລະ ແນວທາງປ່ຽນແປງໃໝ່ຂອງພັກເຮົາ ທີ່ເປັນແນວທາງແຫ່ງການບູລະນະປະຕິຮູບຮອບດ້ານທີ່ມີປະສິດທິຜົນສູງ ແລະ ນຳມາເຊິ່ງຜົນສຳເລັດຮອບດ້ານຢ່າງໜ້າພາກພູມໃຈ ຈົນເທົ່າທຸກວັນນີ້. ໃນວັນທີ 11 ທັນວາ 2025 ນີ້ ຢູ່ທີ່ແຂວງຫຼວງພະບາງ, ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝຂຶ້ນ, ໂດຍພາຍໃຕ້ການເປັນປະທານຂອງທ່ານ ສາຍມະໂນລິນ ສິນບັນດິດ ຮອງຫົວໜ້າກົມສ່ວຍສາອາກອນ ກະຊວງການເງິນ, ມີຕາງໜ້າຈາກຂະແໜງການທີ່ກ່ຽວຂ້ອງ ເປັນຕົ້ນແມ່ນສ່ວຍສາອາກອນປະຈຳແຂວງ, ນະຄອນ ແລະ ອາກອນປະຈຳເມືອງເຂົ້າຮ່ວມ. ໃນໄລຍະຊຸມປີຜ່ານມາ, ກົມສ່ວຍສາອາກອນ ກະຊວງການເງິນ ໄດ້ຮ່ວມມືກັບອາກອນສາກົນ ໂດຍການເຂົ້າເປັນສະມາຊິກໃນຂອບການຮ່ວມມືຕ່າງໆ ເພື່ອແລກປ່ຽນບົດຮຽນກ່ຽວກັບວຽກງານການຄຸ້ມຄອງລາຍຮັບສ່ວຍສາອາກອນໃຫ້ມີຄວາມຮັດກຸມ, ໂປ່ງໃສ ແລະ ມີຄວາມຍຸຕິທຳ. ພ້ອມກັນນັ້ນຍັງໄດ້ຮັບຟັງວຽກງານການຄົ້ນຄວ້າສົນທິສັນຍາເພື່ອຫຼີກເວັ້ນການເກັບອາກອນຊ້ຳຊ້ອນ ແລະ ສະກັດກັ້ນການຫຼົບຫຼີກການເສຍອາກອນລາຍໄດ້. ການຄຸ້ມຄອງລາຍຮັບສ່ວຍສາອາກອນດ້ວຍລະບົບທີ່ທັນສະໄໝ ໄດ້ເລີ່ມຈັດຕັ້ງຜັນຂະຫຍາຍໄປໃນຂອບເຂດທົ່ວປະເທດນັບແຕ່ປີ 2018 ເປັນຕົ້ນມາ ແລະ ໄດ້ສຳເລັດໃນປີ 2022 ຊຶ່ງສາມາດນຳໃຊ້ລະບົບຢູ່ໃນສ່ວຍສາອາກອນນະຄອນຫຼວງວຽງຈັນ ແລະ 17 ແຂວງ, 148 ເມືອງ, ລວມສາມນະຄອນ ແລະ ຫົກເຂດເສດຖະກິດພິເສດ. ກອງປະຊຸມເຜີຍແຜ່ໃນຄັ້ງນີ້ ຍັງໄດ້ມີການນຳສະເໜີກ່ຽວກັບລະບົບຄຸ້ມຄອງອາກອນທີ່ດິນ, ຄ່າທາງ, ການແຈ້ງມອບອາກອນມູນຄ່າເພີ່ມຈາກ 28 ຫ້ອງ ມາເປັນ 21 ຫ້ອງ, ການແຈ້ງມອບອາກອນມູນຄ່າເພີ່ມຕາມໂຄງສ້າງນ້ຳມັນ ແລະ ອື່ນໆ. ຈຸດປະສົງກໍເພື່ອຍົກລະດັບຈາກແທັກລິດ 1 ໃຫ້ມີປະສິດທິພາບສູງຂຶ້ນກວ່າເກົ່າ. ໃນນີ້ແມ່ນມີໜ້າວຽກການຖ່າຍຂໍ້ມູນຈາກລະບົບເກົ່າສູ່ລະບົບໃໝ່, ໂມດູນການວິເຄາະວິໄຈ, ພັດທະນາໃບເກັບເງິນແບບເອເລັກໂຕນິກ, ວຽກງານສ້າງຄວາມເຂັ້ມແຂງໃຫ້ສ່ວຍສາອາກອນໃນທົ່ວປະເທດ ແລະ ສ້າງຫ້ອງຝຶກອົບຮົມໃຫ້ສ່ວຍສາອາກອນປະຈຳແຂວງ ທີ່ນອນຢູ່ໃນເປົ້າໝາຍຈຳນວນໜຶ່ງ, ປັບປຸງລະບົບຖານຂໍ້ມູນ. ໃນໂອກາດນີ້, ທ່ານ ສາຍມະໂນລິນ ສິນບັນດິດ ໄດ້ຮຽກຮ້ອງມາຍັງບັນດາທ່ານນັກສຳມະນາກອນທີ່ເຂົ້າຮ່ວມໃນຊຸດນີ້ ຈົ່ງຍົກສູງຄວາມເອົາໃຈໃສ່ ດ້ວຍຄວາມຮັບຜິດຊອບສູງໃນການຄົ້ນຄວ້າຮ່ຳຮຽນເຊື່ອມຊຶມ, ພ້ອມກັນສົນທະນາແລກປ່ຽນບົດຮຽນຂອງແຕ່ລະບັນຫາກັບນັກວິທະຍາກອນຢ່າງເລິກເຊິ່ງ. 107 ຄົນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 12 ທັນວາ 2025 ຢູ່ທີ່ຄ້າຍຄຸມຂັງດັດສ້າງກອງບັນຊາການປ້ອງກັນຄວາມສະຫງົບແຂວງ, ໂດຍການເຂົ້າຮ່ວມຂອງທ່ານ ສົມມະນາ ປິ່ນທິບ ຫົວໜ້າອົງການໄອຍະການປະຊາຊົນແຂວງ, ມີບັນດາຄະນະກຳມະການອະໄພຍະໂທດຂັ້ນແຂວງ, ບັນດາຕາງໜ້າພະແນກການອ້ອມຂ້າງແຂວງ, ຕະຫຼອດຮອດອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ, ຍາດຕິພີ່ນ້ອງຂອງນັກໂທດ ແລະ ນັກໂທດທີ່ມີຄວາມກ້າວໜ້າຖືກຜ່ອນໂທດເຂົ້າຮ່ວມ. ໃນພິທີ, ທ່ານ ພຸດທະວົງ ພັນທະລາດ ຮອງຫົວໜ້າອົງການໄອຍະການປະຊາຊົນແຂວງ ໄດ້ຂຶ້ນລາຍງານຜ່ານການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ເຊິ່ງທ່ານໄດ້ໃຫ້ຮູ້ວ່າ ການອະໄພຍະໂທດແມ່ນການປະຕິບັດນະໂຍບາຍທາງດ້ານມະນຸດສະທຳທີ່ຖືກຕ້ອງ, ເປັນທຳ, ດ້ວຍການໃຫ້ອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວນັກໂທດທີ່ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ. ການປະຕິບັດລະບຽບວິໄນຂອງຄ້າຍຄຸມຂັງດັດສ້າງ ມີການອອກແຮງງານດີ, ມີການປ່ຽນແປງທາງດ້ານທັດສະນະແນວຄິດ ແລະ ຮູ້ຕໍ່ການກະທຳຜິດຂອງຕົນ, ປັບຕົວກໍ່ສ້າງຕົນໃຫ້ກາຍເປັນພົນລະເມືອງດີຂອງຊາດ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມແນວທາງຂອງພັກລັດ. ເວົ້າລວມເວົ້າສະເພາະແນວທາງທີ່ຖືກຕ້ອງ, ເປັນທຳຂອງພັກລັດຕໍ່ກັບນັກໂທດທີ່ພວມປະຕິບັດໂທດຢູ່ໃນແຂວງໄຊຍະບູລີ, ໄລຍະທີ່ຜ່ານມາ, ຄະນະກຳມະການອະໄພຍະໂທດລະດັບແຂວງໄດ້ເອົາໃຈໃສ່ນຳພາຊີ້ນຳກອງເລຂາຄະນະກຳມະການອະໄພຍະໂທດລະດັບແຂວງ ໄດ້ຈັດຕັ້ງປະຕິບັດລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດ ແລະ ຄຳແນະນຳຂອງຄະນະກຳມະການອະໄພຍະໂທດລະດັບຊາດຢ່າງເປັນປົກກະຕິ ແລະ ໄດ້ດຳເນີນໄປຕາມຂັ້ນຕອນ, ລະບຽບການ ແລະ ເປັນໝູ່ຄະນະ, ຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ຍຸຕິທຳ. ໃນປີ 2025 ນີ້ ມີນັກໂທດທັງໝົດ 716 ຄົນ, ຍິງ 109 ຄົນ. ໃນນີ້ມີການກະທຳຜິດທີ່ພົ້ນເດັ່ນຫຼາຍກວ່າໝູ່ ແມ່ນການຄ້າຂາຍຢາເສບຕິດໄວ້ໃນການຄອບຄອງ 522 ຄົນ, ຍິງ 99 ຄົນ, ເທົ່າກັບ 72.9 ສ່ວນຮ້ອຍ. ນອກຈາກນັ້ນແມ່ນຂໍ້ກ່າວຫາອື່ນໆ. ພ້ອມກັນນີ້ມີນັກໂທດຕ່າງແຂວງຈຳນວນ 36 ຄົນ, ເປັນຍິງ 4 ຄົນ. ໂດຍອີງຕາມລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 304/ປປທ ລົງວັນທີ 20 ພະຈິກ 2025 ວ່າດ້ວຍການໃຫ້ອະໄພຍະໂທດແກ່ນັກໂທດທີ່ມີຄວາມກ້າວໜ້າ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ. ດັ່ງນັ້ນ, ຄະນະກຳມະການອະໄພຍະໂທດລະດັບແຂວງໄຊຍະບູລີ ໄດ້ຄົ້ນຄວ້ານຳສະເໜີບັນຊີລາຍຊື່ນັກໂທດຜູ້ທີ່ມີເງື່ອນໄຂຕໍ່ປະທານຄະນະກຳມະການອະໄພຍະໂທດລະດັບຊາດ ເພື່ອຄົ້ນຄວ້າການໃຫ້ອະໄພຍະໂທດຫຼຸດຜ່ອນໂທດ ຈຳນວນ 107 ຄົນ, ຍິງ 23 ຄົນ. ສະເພາະນັກໂທດທີ່ໄດ້ຮັບການອະໄພຍະໂທດຕາມລັດຖະດຳລັດຂອງປະທານປະເທດໃນປີ 2025 ຢູ່ທີ່ແຂວງໄຊຍະບູລີ. ຈາກນັ້ນໄດ້ມີການອະໄພຍະໂທດປ່ອຍຕົວສາມຄົນ. ນັກໂທດທີ່ໄດ້ຮັບການອະໄພຍະໂທດຜ່ອນໂທດ ຍັງໄດ້ຮັບໃບຢັ້ງຢືນການໃຫ້ອະໄພຍະໂທດ ໂດຍເປັນກຽດມອບຂອງທ່ານ ສົມມະນາ ປິ່ນທິບ ຫົວໜ້າອົງການໄອຍະການປະຊາຊົນແຂວງໄຊຍະບູລີ. ມີເງື່ອນໄຂ. ໃນວັນທີ 12 ທັນວາ 2025 ທີ່ແຂວງບໍລິຄຳໄຊ, ອົງການກາແດງແຫ່ງຊາດລາວ ໄດ້ຈັດກອງປະຊຸມແນະນຳການຈັດຕັ້ງປະຕິບັດກິດຈະກຳຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນຜູ້ປະສົບໄພນ້ຳຖ້ວມຈາກພາຍຸວິພາ ຈຳນວນ 1,601 ຄອບຄົວ, 74 ບ້ານ, ເກົ້າເມືອງ, ສາມແຂວງຄື ແຂວງໄຊຍະບູລີ, ຫຼວງພະບາງ ແລະ ແຂວງບໍລິຄຳໄຊ, ໂດຍການເປັນປະທານຮ່ວມຂອງທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານນາງ ບີນີຕາ ໂບເດວ ຜູ້ຕາງໜ້າອົງການກາແດງສະວິດປະຈຳລາວ, ມີພະນັກງານຫຼັກແຫຼ່ງຈາກອົງການກາແດງ, ຕາງໜ້າຈາກກະຊວງການຕ່າງປະເທດ, ຕາງໜ້າເມືອງເປົ້າໝາຍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ລາຍງານສະພາບນ້ຳຖ້ວມ ແລະ ຜົນກະທົບທີ່ເກີດຂຶ້ນຕໍ່ຊີວິດຄົນ, ເສດຖະກິດ, ພື້ນຖານໂຄງລ່າງ, ການຜະລິດ, ເຮືອນ ຮືອນຊານ, ຊັບສິນຂອງປະຊາຊົນ, ຜ່ານຂັ້ນຕອນການດຳເນີນງານຕ່າງໆ, ການແຕ່ງຕັ້ງຄະນະຮັບຜິດຊອບທັງຂັ້ນສູນກາງ ແລະ ທ້ອງຖິ່ນ, ພາບລວມຂອງໂຄງການ, ຂັ້ນຕອນການດຳເນີນຂໍການສະໜັບສະໜູນງົບປະມານຊ່ວຍເຫຼືອສຸກເສີນຈາກອົງການກາແດງສະວິດ. ນອກນັ້ນ, ກອງປະຊຸມໄດ້ພ້ອມກັນແລກປ່ຽນປະກອບຄຳເຫັນຢ່າງກົງໄປກົງມາ ເພື່ອໃຫ້ການຈັດຕັ້ງປະຕິບັດກິດຈະກຳໃຫ້ປະສົບຜົນສຳເລັດ, ໂດຍສະເພາະແມ່ນການແຈກຢາຍເງິນສົດແບບບໍ່ມີເງື່ອນໄຂ ໃຫ້ແກ່ຜູ້ໄດ້ຮັບຜົນກະທົບຈາກໄພພິບັດຢູ່ແຕ່ລະທ້ອງຖິ່ນ ໃຫ້ມີປະສິດທິພາບ, ປະສິດທິຜົນ, ທັງຮັບປະກັນຄວາມຖືກຕ້ອງຕາມລະບຽບການ ແລະ ຮ່ວມກັນວາງແຜນການລົງແຈກຢາຍ. ການຊ່ວຍເຫຼືອຄັ້ງນີ້ແມ່ນອີງໃສ່ຄະນະຮັບຜິດຊອບຂອງອົງການກາແດງແຫ່ງຊາດລາວ ໄດ້ລົງສຳຫຼວດພື້ນທີ່ຕົວຈິງໃນເດືອນຜ່ານມາ ເພື່ອຢັ້ງຢືນຂໍ້ມູນຄອບຄົວຜູ້ທີ່ໄດ້ຮັບຜົນກະທົບ, ພ້ອມບັນທຶກຄວາມເສຍຫາຍຢ່າງລະອຽດ ເພື່ອໃຊ້ເປັນຂໍ້ມູນພື້ນຖານໃນການວາງແຜນຊ່ວຍເຫຼືອ, ເຊິ່ງຜົນການວິເຄາະການຊ່ວຍເຫຼືອໃນຄັ້ງນີ້ ຈະຈັດຕັ້ງໃນຮູບແບບເງິນສົດແບບບໍ່ມີເງື່ອນໄຂ, ແບ່ງເປັນສີ່ລະດັບໃນການຊ່ວຍເຫຼືອ ເພື່ອໃຫ້ຄອບຄົວຜູ້ປະສົບໄພສາມາດນຳໃຊ້ເງິນຈຳນວນດັ່ງກ່າວໄປຊື້ສິ່ງຂອງທີ່ຈຳເປັນ ເພື່ອແກ້ໄຂຊີວິດການເປັນຢູ່ຂອງຄອບຄົວໃຫ້ເຂົ້າສູ່ສະພາບປົກກະຕິ. ພິທີຈັດຂຶ້ນໃນວັນທີ 12 ທັນວາ 2025 ໂດຍການໃຫ້ກຽດປາຖະກະຖາຂອງທ່ານ ເຂັມເພັດ ແພງດວງຈັນ ພະນັກງານບຳນານ, ອະດີດຫົວໜ້າໂຄສະນາອົບຮົມນະຄອນຫຼວງວຽງຈັນ, ມີທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ພ້ອມດ້ວຍສະມາຊິກພັກ, ພະນັກງານພາຍໃນເມືອງເຂົ້າຮ່ວມ. ໃນການປາຖະກະຖາຄັ້ງນີ້, ທ່ານ ເຂັມເພັດ ແພງດວງຈັນ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນຊາດທີ 2 ທັນວາ, ເຊິ່ງປະເທດລາວເປັນປະເທດໜຶ່ງທີ່ມີປະຫວັດສາດອັນຍາວນານ, ມີມູນເຊື້ອອົງອາດກ້າຫານໃນການຕໍ່ສູ້ຕ້ານການຮຸກຮານຂອງຈັກກະພັດລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່, ໂດຍພາຍໃຕ້ການນຳພາຂອງພັກ ໄດ້ສ້າງຄວາມສາມັກຄີເປັນປຶກແຜ່ນໃນວົງຄະນະຍາດແຫ່ງຊາດ, ດຳເນີນການຕໍ່ສູ້ຕ້ານການຮຸກຮານຂອງພວກຈັກກະພັດຕ່າງດ້າວ ເພື່ອຄວາມເປັນເອກະລາດແຫ່ງຊາດ ແລະ ມີຄວາມອິດສະຫຼະພາບຂອງປະຊາຊົນລາວ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ຈາກນັ້ນກໍໄດ້ສືບຕໍ່ປົກປັກຮັກສາ, ສ້າງສາພັດທະນາປະເທດຊາດໃຫ້ຄົງຕົວ ແລະ ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ຕະຫຼອດໄລຍະ 50 ປີໃນການປົກປັກຮັກສາ ແລະ ພັດທະນາປະເທດຊາດພາຍໃຕ້ການນຳພາຂອງພັກ ໄດ້ເຮັດໃຫ້ໂສມໜ້າຂອງປະເທດຊາດມີການປ່ຽນແປງໃຫຍ່ຫຼວງຮອບດ້ານ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ເປັນຕົ້ນແມ່ນພວກເຮົາສາມາດຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ມີຄວາມເປັນເອກະລາດ, ອຳນາດອະທິປະໄຕ, ພື້ນແຜ່ນດິນອັນຄົບຖ້ວນ ແລະ ໝາກຜົນຂອງການປະຕິວັດໄດ້ຮັບການປົກປ້ອງຢ່າງເຂັ້ມແຂງ. ບົດບາດການນຳພາຂອງພັກໃນແຕ່ລະໄລຍະໄດ້ປັບປຸງໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ. ສະມາຊິກພັກເຕີບໃຫຍ່ທາງດ້ານປະລິມານ ແລະ ຄຸນນະພາບ. ມະຫາຊົນໄດ້ຮັບການປູກຈິດສຳນຶກຄວາມເປັນເຈົ້າຂອງປະເທດຊາດ, ເປັນເຈົ້າຂອງຕົນເອງຂອງປະຊາຊົນ, ປຸກລະດົມໃຫ້ເຂົາເຈົ້າເຂົ້າຮ່ວມຂະບວນການແກ້ໄຂຄວາມທຸກຍາກ, ສ້າງເສດຖະກິດຄອບຄົວ ເພື່ອປັບປຸງຍົກລະດັບຊີວິດການເປັນຢູ່, ສົ່ງເສີມການສຶກສາໃຫ້ລູກຫຼານ, ເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ປັບປຸງລະບົບການເມືອງ. ສ່ວນວຽກດີຄົນເດັ່ນ ແລະ ຄອບຄົວຕົວແບບກໍນັບມື້ນັບຂະຫຍາຍຕົວກວ້າງຂວາງ. ພ້ອມນີ້ທ່ານຍັງກ່າວລະນຶກເຖິງຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຕໍ່ປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ແລະ ໃນປີນີ້ກໍເປັນປີແຫ່ງການສະເຫຼີມສະຫຼອງໃຫຍ່ ຄົບຮອບ 105 ປີ ປະທານໄກສອນໄດ້ນຳພາພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໄດ້ກາຍເປັນຕົວແທນລວມຍອດແຫ່ງຄວາມຮັກຊາດ ແລະ ເປັນສັນຍະລັກແຫ່ງຊາດລາວວີລະຊົນ, ຄົນລາວວິລະອາດຫານ, ເປັນນັກການເມືອງທີ່ສະຫຼາດສ່ອງໃສ, ເປັນນາຍທະຫານທີ່ປີຊາສາມາດ, ເປັນນັກທິດສະດີແນວຄິດທີ່ຍິ່ງໃຫຍ່ຂອງຊາດລາວ, ເປັນນັກໂຄສະນາ, ປາຖະກະຖາທີ່ຊຳນານ, ກຳສະພາບຄວາມເປັນຈິງຂອງປະເທດ ແລະ ປະຊາຊົນລາວບັນດາເຜົ່າ, ເປັນຜູ້ເຜີຍແຜ່ທິດສະດີປະຕິວັດ, ຍາມໃດກໍຍຶດໝັ້ນແນວຄິດຖືເອົາປະຊາຊົນເປັນກົກ, ເສີມຂະຫຍາຍບົດບາດເປັນເຈົ້າຂອງປະເທດຊາດຢ່າງສຸດຂີດ, ອີງໃສ່ປະຊາຊົນ ແລະ ເຊື່ອໝັ້ນຢ່າງໜັກແໜ້ນໃນກຳລັງແຮງຂອງປະຊາຊົນ. ປະທານໄກສອນ ພົມວິຫານ ໄດ້ເອົາໃຈໃສ່ຄົ້ນຄວ້າແນວທາງ, ແຜນນະໂຍບາຍຂອງພັກ, ນະໂຍບາຍຂອງລັດ, ໄດ້ສຸມໃສ່ນຳພາຊີ້ນຳຢ່າງໃກ້ຊິດໃນແຕ່ລະຂົງເຂດວຽກງານຢ່າງຮອບດ້ານ ແລະ ເລິກເຊິ່ງ.